ສະບາຍດີທຸກຄົນເນາະ, ຍິນດີເຂົ້າສູ່ຊ່ອງຂອງ Alex Trader ເປັນຊ່ອງທີ່ແບ່ງປັນແນວທາງການເທຣດໃນການໃຊ້ອິນດິເຄເຕີ ແລ້ວກະມື້ນີ້ເນາະ ປະເດັນມື້ນີ້ສຳຄັນຫຼາຍ, ຄົນໃດທີ່ເບິ່ງຄລິບວິດີໂອນີ້ຈົນຈົບເນາະ ຄືຈະມາແຊໃນເລື່ອງການໃຊ້ຂອງສິກນໍນີ້ ເປັນຄລິບແລກໃນຊ່ອງແດງຂ້ອຍທີ່ຈະມາໃຫ້ທຸກຄົນເບິ່ງເນາະ. ເຊິ່ງກະວິທີການໃຊ້ງ່າຍໆເລີຍ, ເຮົາບໍ່ຈຳເປັນເນາະທີ່ຈະຕ້ອງໄປວິເຄາະອີ່ຫຍັງຫຼາຍເນາະ, ພຽງແຕ່ເຮົາເນຍ ລໍຫາຈັງຫວະທີ່ສິກນໍເນຍບົ່ງບອກໃຫ້ເຮົາເນຍຈະບາຍ ຫຼື ຈະເຊວ, ເຮົາກໍຕາມໄປໂຊນທີ່ແນະນຳເລີຍ. ແຕ່ທັງນີ້ທັງນັ້ນ ໃນການທີ່ເຮົາຈະອອກອໍເດີທຸກຄັ້ງ ແນ່ນອນຕ້ອງມີການທີ່ເຮົາຕ້ອງມາສັງເກດກັບ XR Trade ໄປນຳເນາະ. ຄົນໃດທີ່ເຂົ້າໃຈໃນຈຸດນີ້ ຂ້ອຍຄິດວ່າໂອກາດໃນການທີ່ຈະສ້າງກຳໄລຄ່ອນຂ້າງວ່າມີສູງເນາະ. ດຽວເຮົາມາເບິ່ງກັນ, ເຊິ່ງອໍເດີນີ້ກະໄດ້ບາຍລົງມາເນາະ ກຣາຟຂອງ BTC ແລ້ວກະ 75% ເລີຍ ອັດຕາຊະນະທີ່ໃຫ້ມາເນາະ. ດຽວມາເບິ່ງກັນເນາະ. ໂອເຄ ອໍເດີແລກຖືວ່າເປັນໄປໄດ້ຄ່ອນຂ້າງວ່າດີເນາະ, ຖືວ່າວິນໄປໃນການທີ່ເຮົາໃຊ້ເນາະ. ຄົນໃດທີ່ບໍ່ເຂົ້າໃຈເນາະ ຫຼືວ່າຍັງບໍ່ສາມາດຄົ້ນຫາເນາະ ເຫັນໄດ້ ແມ່ນສາມາດທີ່ຈະຄອມເມັນໃນຄລິບວິດີໂອນີ້, ດຽວເຂົາຈະແປະລິງໃຫ້ເນາະ. ດຽວເຮົາໄປເບິ່ງກັນໃນອໍເດີທີສອງ. ຊຶ່ງໃນການທີ່ຂ້ອຍຈະເທຣດທຸກຄັ້ງເນາະ ຫາກວ່າມື້ໃດທີ່ມີກຳໄລເຕີບໂຕ ຂ້ອຍຈະມາມີການ money management ກໍຄືຈະມາແບ່ງກຳໄລທີ່ໄດ້ມາ ແລ້ວກໍເທຣດຕໍ່ເນາະ. ຕົວນີ້ຈະເປັນການທີ່ຂ້ອຍແບ່ງຄວາມສ່ຽງໃຫ້ກັບຕົວເອງ ຕົວຂ້ອຍເອງເນາະ. ແຕ່ລະຄົນຕ້ອງມີເຖິງພໍໄດ້ພໍເສຍເນາະ. ທຸກຄັ້ງທຸກຄລິບເລີຍທີ່ຂ້ອຍຈະມາອັດ ແລະ ໃຫ້ທຸກຄົນເບິ່ງອະທິບາຍເນຍ ໜຶ່ງ ທຸກຄົນຕ້ອງມີລະບົບແຜນການເທຣດທີ່ມັນດີ, ຢ່າງເຊັ່ນ ມີພໍໄດ້ພໍເສຍເນາະ, ເຮົາເຖິງຮູ້ວ່າຈຸດທີ່ຕົວເອງຈະໄປຮອດມັນມີຈຸດໃດ. ແລະ ຕົວທີສອງຕໍ່ມາ ການ money management ກະເປັນອີກໜຶ່ງຢ່າງທີ່ສຳຄັນ, ຢາກໃຫ້ຫຼາຍໆຄົນນີ້ໃຫ້ຄວາມສຳຄັນກັບມັນຫຼາຍເນາະ. ແລະ ໂຕສຸດທ້າຍຄືການທີ່ເຮົາຈະນຳໃຊ້ອິນດິເຄເຕີ ຫຼືວ່າເທັກນິກໃດໜຶ່ງ ໃນການທີ່ເຮົາຈະເຂົ້ານຳໃຊ້ມັນອີ່ຫຼີ, ໜຶ່ງ ເຮົາຕ້ອງສຶກສາມັນກ່ອນ, ສຶກສາມັນໃຫ້ເຂົ້າໃຈວ່າໃນກໍລະນີ ໃນການທີ່ເຮົາຈະອອກຝັ່ງບາຍ ຫຼື ຝັ່ງເຊວເນາະ ມັນມີຈຸດທີ່ເຮົາເນຍຈະທຳກຳໄລແບບໃດແດ່ເນາະ ຫຼືວ່າເຄີຍມີຈຸດທີ່ເຄີຍທຳກຳໄລໃນລັກສະນະແບບນີ້ ແລະ ໂອກາດໃນການໃຊ້ມັນເຕີບໂຕເນາະ ເຮົາຈຶ່ງຈະໄປໃຊ້ໄດ້ເນາະ. ຕົວນີ້ກໍຈະຢາກໃຫ້ທຸກຄົນນີ້ຕ້ອງເນັ້ນຢ້ຳເນາະ ເຖິງຈຸດທີ່ຂ້ອຍອະທິບາຍໄປນີ້ ສາມສີ່ຂໍ້ ໃຫ້ໄປປະຕິບັດໃຫ້ມັນໄດ້. ຫາກວ່າທຸກຄົນເນຍຮຽນຮູ້ໃນຈຸດນີ້ນີ້ໄດ້, ຂ້ອຍເຊື່ອວ່າແຕ່ລະຄົນອາດມີໂອກາດທີ່ຈະພາພອດຕົວເອງເນຍເຕີບໂຕຈາກ 100 ສູ່ 1000 ແລ້ວກໍຈາກ 10 ສູ່ 100 ໄດ້. ຕົວນີ້ຈະເປັນເຖິງການທີ່ເຮົາຈະເຂົ້າມາຈາກມັນເນາະ. ເພາະວ່າເຂົ້າມານີ້ກໍວິນມາຢູ່ສາມອໍເດີຕິດເນາະ, ກໍບໍ່ໄດ້ພາດເລີຍເນາະ. ຖືວ່າວິນເຣດທີ່ມັນໃຫ້ມາກໍຖືວ່າສູງສົມຄວນເນາະ 80 ກວ່າເປີເຊັນຂຶ້ນໄປ. ສະນັ້ນຄົນໃດທີ່ຢາກໃຊ້ບໍ່ເປັນ ຫຼື ຢາກໃຊ້ແມ່ນສາມາດຈະເບິ່ງຄລິບວິດີໂອນີ້ເນາະ ຫຼືວ່າທັກມາປຶກສາ ດຽວຈະສົ່ງລິງໃຫ້ເນາະ. ໂອເຄ ມາດຽວເຮົາຈະມາຕໍ່ກັນເນາະ. ອໍເດີນີ້ກໍຈະຫຼຸດຜ່ອນອີກ, ອໍເດີນີ້ຍັງຈະບາຍຕໍ່ເດ້. ສິກນໍໃນຈຸດນີ້ຍັງບອກໃຫ້ເຮົາບາຍຕໍ່ ແລ້ວກໍບວກກັບເນາະ ໃນຈຸດນີ້ຂອງ Bollinger Band ເຮົາເນຍ ມັນຍັງຂຶ້ນໄປຢູ່ໂຊນທີ່ເປັນແນວຕ້ານກາຍລະ. ສະນັ້ນໂອກາດທີ່ມັນຈະຂຶ້ນໄປເນາະ ຈຸດສູງສຸດໂຊນນີ້ກໍຖືວ່າມີຄ່ອນຂ້າງວ່າສູງ. ສະນັ້ນເຮົາຈະມາເບິ່ງເນາະວ່າຈະສາມາດຂຶ້ນໄປໄດ້ຫຼືບໍ່. ຫາກວ່າບໍ່ໄດ້ຢ່າງທີ່ຂ້ອຍໄດ້ແນະນຳໄປເນາະ ຄືເຮົາຕ້ອງເນັ້ນໃນການ money management ໃຫ້ມັນຫຼາຍທີ່ສຸດເນາະ ໃນການເຂົ້າເທຣດ ເຮົາຈຶ່ງມີໂອກາດທີ່ຈະຫາຜົນກຳໄລໄດ້. ຖືວ່າພາດໄປໃນອໍເດີແລກ. ຖືວ່າເທຣດມາຫາກໍພາດແຕ່ອໍເດີດຽວ ເປັນອໍເດີທີສີ່ຂອງເຮົາຕໍ່ເນາະ. ມາອໍເດີນີ້ກໍຈະເປັນອໍເດີທີຫ້າ ເຮົາຈະມາເບິ່ງກັນ. ເມື່ອເຮົາພາດໃນງົບຢູ່ 10 ຫຼຽນ ອໍເດີນີ້ ຂ້ອຍກໍຈະໄປ 24 ຈະເປັນການທີ່ເຮົາບໍລິຫານເງິນຂຶ້ນໄປ. ໂອເຄ ອໍເດີນີ້ຈະເຊວລົງມາ ຈະຕາມສິກນໍເລີຍ ແລ້ວກໍບວກກັບໂຊນນີ້ ໃນລາຄາກອບນີ້ເນຍ ຕະຫຼາດນີ້ມັນພະຍາຍາມຈະຂຶ້ນແລ້ວເນາະທຸກຄົນ ແຕ່ມັນຂຶ້ນໄປຄ່ອນຂ້າງວ່າໄດ້ຍາກ. ສະນັ້ນໃນການທີ່ຈະທຳກຳໄລຄືຈະຂາຍ. ດຽວມາເບິ່ງກັນວ່າຈຸດນີ້ຈະສາມາດທີ່ຈະກັບມາໄດ້ບໍ່ ກ່ອນທີ່ອອກໄປ ນີ້ກະຖືວ່າເຕີບໂຕຫຼາຍຢູ່. ມາເບິ່ງກັນເນາະ ວ່າເຮົາສາມາດສັງເກດໃນຈຸດນີ້ໄດ້ ຕາມລູກສອນ ທຸກຄົນຕ້ອງເບິ່ງລູກສອນທີ່ຂ້ອຍຊີ້ໄວ້ນີ້. ເຮົາສັງເກດຈຸດນີ້ ແລ້ວກະມາສັງເກດ XR Trade ນີ້ຕໍ່ຈາກ ເຮົາຈຶ່ງມີໂອກາດໃນການສ້າງກຳໄລ. ໂອເຄ ວ່າຮອດນີ້ກໍເຕີບໂຕຂຶ້ນ ຖືວ່າຄ່ອນຂ້າງຫຼາຍພໍສົມຄວນເນາະທຸກຄົນເນາະ. ສຳລັບຄົນໃດທີ່ຢາກຈະໃຊ້ແມ່ນສາມາດເບິ່ງຄລິບວິດີໂອນີ້ໃນການໃຊ້ສິກນໍການເທຣດ ກໍຖືວ່າຕອບໂຈດໄດ້ດີ. ກໍສາມາດໄປສຶກສາເພີ່ມເຕີມໄດ້ອີກ. ດຽວເຂົາຈະພາພອດຕົວນີ້ເຕີບໂຕປະມານຢູ່ 200 ກໍຂ້ອຍຈະຢຸດລະ ກໍຈະບໍ່ໄດ້ໄປຕໍ່ ຈະໄປອີກບໍ່. ມາເບິ່ງກັນວ່າຈະພາພອດຈາກ 100 ກວ່າຫຼຽນນີ້ເຕີບໂຕຂຶ້ນສູ່ 200 ໄດ້ບໍ່. ກໍຖືວ່າເປົ້າໝາຍຂອງເຮົາຖືວ່າຄ່ອນຂ້າງສູງເນາະ ຈາກພອດທີ່ວ່ານ້ອຍເນາະ. ສະນັ້ນຄົນໃດທີ່ຈະໃຊ້ເກັບກຳໄລ ມີງົບປະມານ 100 ຫຼຽນເນາະ ຂ້ອຍຢາກແນະນຳກໍຄືເກັບມື້ລະ 10 ຫຼຽນ ຈະເປັນໂຕທີ່ດີ. ແຕ່ໂຕນີ້ເປັນການທີ່ຂ້ອຍເທຣດແບບໂອເວີເທຣດໜ້ອຍໜຶ່ງເນາະ ການເກັບກຳໄລແບບໂອເວີໜ້ອຍໜຶ່ງເນາະ ທຸກຄົນກະບໍ່ຄວນໄດ້ຕາມເນາະ. ໂອເຄເນາະ ຖືວ່າເຕີບໂຕຂຶ້ນສູ່ 200 ຫຼຽນເປັນທີ່ຮຽບຮ້ອຍ ເປົ້າໝາຍຂອງເຮົາຖືວ່າສຳເລັດເນາະ. ສະນັ້ນຄົນໃດທີ່ຍັງເທຣດຢູ່ແລ້ວບໍ່ມີເປົ້າໝາຍ ບໍ່ມີແຜນ ແມ່ນຢາກແນະນຳໃຫ້ກັບໄປວາງແຜນ ເຫັນບໍ່ ໃນການເທຣດທີ່ຂ້ອຍໃຊ້ສິກນໍ BTC ຢ່າງດຽວ ເທຣດນີ້ກະວິນມາເລື້ອຍໆ ພາດແຕ່ດຽວເນາະ ກໍຖືວ່າສາມາດຫາຜົນກຳໄລໃຫ້ໄດ້. ດຽວຂ້ອຍຈະມາຄົ້ນຫາໃຫ້ທຸກຄົນເບິ່ງເດີ້. ດຽວເຮົາຈະມາຄົ້ນຫາສິກນໍໃຫ້ທຸກຄົນເບິ່ງ ເບິ່ງຄລິບນີ້ເລີຍ. ດຽວຂ້ອຍຈະລົບອອກກ່ອນເນາະ. ທຸກຄົນເຂົ້າມານີ້ Google Chrome ເນາະ ແລ້ວຈາກນັ້ນກົດພິມຄຳວ່າ Trader Signal ເຫັນບໍ່ ຫົວຂໍ້ນີ້ເລີຍ. ຕາມຫົວຂໍ້ນີ້ແລ້ວມັນຈະອອກ ຈາກນັ້ນໃຫ້ເຮົາກົດເຂົ້າມາ ມັນຈະອອກເປັນວົງນີ້ ເບິ່ງຕາມລູກສອນທີ່ຂ້ອຍຊີ້ໄວ້ນີ້ ແລ້ວກໍກົດເຂົ້າໄປນີ້ ແລ້ວມັນຈະອອກຕົວນີ້ໃຫ້ເຮົາເລີຍ. ເອົາ ຄົນໃດທີ່ຢາກເບິ່ງຫຼາຍໆກຣາຟເທື່ອດຽວ ກໍຫຍໍ້ໃຫ້ມັນອອກມານ້ອຍແບບນີ້ ແລ້ວມັນຈະເຫັນແບບນີ້ແຫຼະ ແລ້ວກໍເອົາມາໃຊ້ໄດ້ໃນການເທຣດ. ຕົວນີ້ຈະເປັນໃນເລື່ອງຂອງການທີ່ເຮົາຈະຫາຜົນກຳໄລຈາກຕະຫຼາດໃຫ້ມັນໄດ້ເນາະ. ສຳລັບຄລິບວິດີໂອນີ້ເຮົາກໍຈະໄດ້ຈົບລົງພຽງເທົ່ານີ້ເນາະທຸກຄົນເນາະ. ດຽວເຮົາໄວ້ພົບກັນໃໝ່ໃນຄລິບວິດີໂອໜ້າ. ເຊິ່ງຄົນໃດທີ່ຢາກຮຽນຮູ້ໃນເທັກນິກຫຼາຍໆຢ່າງ ແມ່ນຕິດຕາມຊ່ອງນີ້ໄວ້ ດຽວຂ້ອຍຈະມາເຮັດໃຫ້ທຸກຄົນເບິ່ງເນາະ. ແຕ່ຄົນໃດທີ່ຢາກໃຫ້ເຮັດຄລິບແບບໃດ ສາມາດຄອມເມັນໃຕ້ຄອມເມັນໄດ້ເດີ້.